ບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເດີ. ສະບາຍດີພີ່ນ້ອງ. ບໍ່ ພໍແລ້ວ ໂອ້ນ ໜ້ອຍດຽວ. ເອົາໃໝ່. ແກງເຫັດພີ່ນ້ອງ. ສະບາຍດີພີ່ນ້ອງ. ສະບາຍດີຈ້າທຸກຄົນ. ເຮົາຫຼິ້ນນຳກັນແລ້ວໄປແລ່ນໄລ່ກັນໄປກັນມາ. ປ້າ ອົດປ່ຽນບ່ອນນັ່ງເດີ ພັດລົມບໍ່ໄດ້ເຂົ້າກູເລີຍ ມຶງໜີໂລດ. ມັນໃຫຍ່ເລີຍເນາະ. ພັດລົມສອງໜ່ວຍເນາະ. ສອງໜ່ວຍກໍສອງເດີ ມຶງນັ່ງລະບັງເບິດນີ້. ເອີ ໜ້າມາເລີຍ ມາໜ້າກິນເຂົ້າມາ. ຈົ່ງໄວ້ໃຫ້ຢູ່ ຈົ່ງໄວ້ໃຫ້ຢູ່ ພີ່ນ້ອງ. ປາແຫ້ງແລ້ວ ຂ້ອຍຄິດບໍ່ເລື່ອງຫຍັງ. ພັດລົມບໍ່ຖືກ. ເອົ້າ ພັດລົມບໍ່ຖືກຂ້ອຍນະ ມັນບັງເບິດເລີຍ ບໍ່ປິວຮອດຜົມຂ້ອຍ. ໂຢ ປ່ຽນໄດ້ເວີຍ. ຫ້ອງມັນດັງໆຢູ່ແລ້ວເນາະ. ເອົາຖົງມືກ່ອນເດີລູກເດີ. ປ່ຽນດອກໄຟໃຫ້ລູກນະ. ມາເຮັດວຽກຄືນຕິ. ເອີ ເນາະ ຄົນມາຄຸມ. ໄປຢູ່ໃນຫົວລົດ ເຈົ້າເຫັນເບຍ. ເອີ ຄົນມາແລ້ວຕ້ອງປູເສື່ອທາງນີ້ ໄປເບີດ ຂອງປ້າເດີລູກ ນັ້ນ ຂ້ອຍໄປໃສ່ປາແດກເດີ. ມາຈຸເນາະ. ໂອ້ໂຫ ມັນເຄີຍຢູ່ບໍ່ ລອບໜຶ່ງນະ. ບໍ່ເຮັດລູກ ບໍ່ເຮັດມາເນາະ ບໍ່ເຮັດ ບໍ່ເຮັດ ມັນເຄີຍມາເອົາ ເອົາໄປດຽວ. ແຊບເນາະ ມັນແຊບເນາະ. ເອົ້າ ບໍ່ເຮັດລູກ ບໍ່ເຮັດ ບໍ່ເຮັດ ເບິ່ງ. ພໍແລ້ວນະລູກ ພໍແລ້ວນະເນາະ. ໂອ້ຍ ຕາກແດດເລີຍ. ອັນເດ້ ອີ່ມຍ້ອນໄດ້ເດ້ເນາະ. ອີ່ມແລ້ວ ເນາະ ມີຫຍັງ. ເຫັດຂອນມັນອ່ອນເນາະ ເຫັດທຳມະຊາດໄດ້ມັນໄດ້ຫາເນາະ. ມັນບໍ່ໄດ້ໄປ ມັນບໍ່ໄປ ມັນໜາສີຂາວຢ່າງດຽວມັນ. ດຽວນີ້ງາມເດີ. ເອີ ງາມໃດ ງາມ ງາມຂຶ້ນໄດ໋ ເຫັດນຳ ຄືທາ ມັນທາຂຶ້ນໄດ໋. ຢ່າງນັ້ນມັນກໍບໍ່ໄດ້ງາມເນາະ. ມັນຊິເຊົາງາມແລ້ວ ມັນຊິໄດ້ລູກນ້ອຍແລ້ວບັດນີ້. ມີລູກແລ້ວ ມັນຈະຄົນຢູ່ບັດນີ້ ລູກທີສາມແລ້ວກໍ ລູກອັນນີ້ເນາະ. ລູກທີສາມ ນີ້ລູກທີສີ່ເດ້ ລູກທີສາມ. ລູກເຮົາໃຫຍ່ແລ້ວເຮົາກໍເຮັດງາມ ມັນເວົ້າຫາ ແຕ່ວ່າຊິມີອີກແລ້ວ ເຮົາອຸກຫູມັນວ່າ. ງາມຫຼາຍກໍຜົວນອນນຳລູກ ກໍມີລູກ. ເຮັດຈັ່ງໃດຊະເນາະ ເຫັນເມຍງາມຢູ່ເນາະ ເອີ ເອົາ ເມຍກູຄືງາມຂຶ້ນແທ້ ມັນວ່າ. ເຮັດມັນແລ້ວເວີຍ. ເອີ ໜ້າຫູ ໜ້າຫົວບໍ່ ອີ່ຫຼີໄດ໋ ຄົນເຮົາແມ່ນເວົ້າ ຄຸມກວ່າເນາະ ອ້ນເນາະ. ລາວຝັງເຂັມ ລາວເວົ້າ ລາວອ້ນ ກໍຍັງມີເທົ່າເນາະ ຍັງມີເທົ່າເນາະ. ແຊບອີ່ຫຼີໃດ໋. ນີ້ມາເຂົ້າກັນນະ. ແຊບເລີຍນະ. ອ່ອນກ່ອນ. ເຈົ້າມາໄວເວີຍ ດຽວໃຫ້ມັນຖືມາເລີຍ. ເອົາມາແລ້ວ. ມາໄວຫຼືມາອັນນັ້ນ ມາຊ້າ ເວົ້າມາກ່ອນ. ບາຍບາຍ ບາຍບາຍ. ໂອ້ຍ ຊື້ເອງນະ ບາຍບາຍ. ບາຍຈັກນີ້ຈັກໂມງບາດນີ້ເນາະ. ເອີ ໄປເອງໂລດນະ. ມັນວ່າຫຼາຍໂມງບາດນີ້. ມັນກໍໄປເລີຍ. ແມ່ນ້ອຍຢາກຝາກຊື້. ມາດົນບໍ່ນາງ ເວົ້າຄວາມຈິງໂລດ ມັນຢາກຕົວະກູໄດ໋. ປະມານບ່າຍ 3 ບ່າຍ 4. ປາງດົນເລີຍ ຢ່າແລ້ວຊະ. ບ່າຍ 3 ນະ. ບ່າຍ 3 ບ່າຍ 4. ບໍ່ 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 ດຽວສັກໜ້ອຍນີ້ ເຂົ້ານ້ຳໃນເຮົາມານັ່ງ ນອນ. ເຂົາຊິກິນດຽວນີ້. ເອົາລະ ໄປຊື້ເອງ ບອກວ່າ ໄດ້ ເປັນຫຍັງ ໄປຊື້ເອງ. ໄປຊື້ເອງກໍໄດ້. ຮ້ານນ້ອຍໆເດ້ ແມ່ນ້ອຍ. ເອີ ໃຊ້ກໍໄດ້. ໃບຫົວຫຳບັກນີ້ກໍບໍ່ຖົ່ວ. ໄປພຸ້ນແລ້ວ. ບໍ່ຖົ່ວເລີຍແຫຼະ. ເອົາ ເອົາມືເສຍບ ດຶງ ໄປທະນາຄານແລ້ວ ເຈົ້າຈະຫົວໄປ ເອົາຢູ່ ລາວລະຫົວຢູ່ ເປັນເດັກນ້ອຍເອົາມາປານ. ມັນຍ້ອຍຢູ່ແມ່ນ້ອຍ ມັນເຢັນ ເຢັນເນາະ. ແອເຢັນແລ້ວມັນຢາກຍ້ອຍໄດ້ຂີ້ມູກໄດ້. ເອົາແລ້ວອະ ບໍ່ໄດ້ດອກ ໂອ້ຍ ຄຶດພໍ້. ດົນ ດົນ ບໍ່ແມ່ນປຸ້ນ 50 ພັນໄດ້ໄດ ຜູ້ເຂົາແບກເງິນມາອີຕານະເນາະ ຖ່າຍ 500 ລ້ານ ບໍ່ໂອນ 500 ລ້ານ ໄດ້ຮອດກະເຊົ້າ ໂອ້ ກໍໄດ້ແຫຼະປ້າ ແຂກ VIP ເຂົານະ ເສດຖີ ວຽກ 500 ລ້ານ ກໍມາເບິ່ງ ບໍ່ແມ່ນພັນລ້ານ ຫຼື 500 ລ້ານ ພັດກັນຕິ ພັດລະ ອັນລະ 100 ລ້ານ. ແລ້ວກໍຢາກເຫັນເງິນຫຼາຍ ໄປເບິ່ງທະນາຄານຂ້ອຍ. ເຫັນກໍເຫັນຊື່ໆແລ້ວ ເຫັນແລ້ວເງິນເຂົາເຈົ້າ. ລາວນີ້ກໍເຂົາໄດ້ຮັບກະເຊົ້າໄດ້ໂອນ ໄປເຕະຫຼິ້ນໄດ້ປະຕູ ລາວມາຖອນເງິນ ລາວມາຖອນເງິນໂອນເນາະ. ພໍເປັນບຸນຕາ. ໂອ້ ຂ້ອຍເຫັນວ່າໂປະໂປະເນາະ ເປັນຕັບເປັນຕັບເນາະ. ຈັກເຂົາໄປຫາເງິນແນວໃດເນາະ. ໂພດທຳ ເອີ ໂພດທຳພີພີແລ້ວ ໂພດໜຶ່ງ. ເຂົາເອົາມາຝາກບໍ່ ເຂົາເອົາມາຝາກ. ລາວມາຖອນ ຫວຽດນາມເລີຍ. ມາຖອນໄປຢ້ານນ້ອງແລ້ວ. ຫວຽດນາມ ໂອ້ຍ ອີຕານະ ຄົນກໍບໍ່ໄດ້ແບບຫຼູຫຼາດອກລາວນະ ລາວກໍຄົນທຳມະດາ ລາວແຕ່ງໂຕທຳມະດາ ເງິນລາວເດ້ຫຼາຍແທ້ລາວວ່າ. ນີ້ແຫຼະຄົນເຮົາຫັ້ນ ບໍ່ເບິ່ງ ຢ່າເບິ່ງແຕ່ພາຍນອກ ການພາຍນອກເນາະ. ແມ່ນແຫຼະ ຢ່າເບິ່ງພາຍນອກເດີ. ຫາມາອີກ ເງິນ ຫາມາສັ່ງໃຫ້ອີກຖົງ. ແຕ່ກໍຫົວແຫຼະ ຫົວໃສ່ລາວ ລາວກໍຍິ້ມໃສ່ໄດ້ ຫົວລາວໄດ້ກະເຊົ້າ ແລ້ວກໍອັນລາວຖ່າຍຮູບກັບເຂົາເດ້ ແລ້ວກໍ ຫົວລາວກໍຍິ້ມໃສ່ແຕ່ເຮົາ. ເອີ ລາວກໍຍິ້ມ. ບໍ່ເຫັນວ່າເຮົາຊິ້ມໃສ່ສອງຄົນ ໄປເຮົານັ້ນ ເມຍບອກໃຫ້ເຈົ້າຖາມ ຂ້ອຍບັດໃສ່ຊຸດຄືຫວຽດ ມັນກໍ ເອີ ເຂົາໃສ່ຊຸດຄືຫວຽດ. ເຮີ້ຍ ເລ່ນຊຸດເມື່ອວານນີ້ໄດ້ຊື້ອັນນັ້ນໄປຕອນນັ້ນເດ້. ເອີ ເອີ. ແຕ່ເຮົານະແຂກບໍ່ສຳຄັນ ລາວຫົວຫຍຸ້ມຫຍຸ້ມ ລາວເຂົ້າໃຈພາສາລາວເດ້. ເອີ ກໍແມ່ນ ໃຫ້ເຮົາແຂກບໍ່ສຳຄັນ ແຂກສຳຄັນໄປກ່ອນເຮົາ. ແຂກ VIP ມາແລ້ວ ລາວກໍຫົວຫຍຸ້ມຫຍຸ້ມ ໃສ່ແຂກ VIP ຄືນີ້ແຫຼະ. ຂ້ອຍກໍນະໂອນນັ້ນ ໃນທະນາຄານ ນະໂອນ ຕາຈາກຫົວໄດ້. ແຕ່ວ່າລາວແຕ່ງໂຕບໍ່ໄດ້ດູດີໄດ໋ໂອນ ແຕ່ວ່າໜ້າຕາແບບລາວມີພູມຖານແບບ ຄືວ່າລາວຍ່າງເຂົ້າມາໃນທະນາຄານແລ້ວ ເຮົາກໍເອົາຂາລົງເທົ່າໃດ ຄືວ່າຢ້ານລາວ. ລະອາຍລາວ. ຢາກອາຍ. ພູມລາວອັນນະສູງກວ່າເນາະ. ເອົາເລີຍ. ຄົນລວຍນັ້ນ ອຳນາດເງິນຂ້ອຍວ່າ. ອຳນາດເງິນລາວເດີ. ອຳນາດເງິນເຮັດໃຫ້ເຮົາເກງຂາມ. ແຕ່ບໍ່ໄດ້ເອົາຂາລົງໄປຊື້ ລາວບໍ່ໄດ້ເອົາເງິນມາໃຫ້ຂ້ອຍ. ເອົາເງິນມາໃຫ້ຢູ່ ແຕ່ວ່າ ບໍ່ໄດ້ເງິນມາ ເຂົາກໍໃຫ້ກຽດຜູ້ອັນເຂົາມີເງິນຫັ້ນນະ ເຂົາເປັນຄົນນັ້ນໄດ໋. ບາດອັນຍາມນະຄືກັນ ຍາມກໍທີແລກຫັ້ນເພິ່ນເຝົ້າຢູ່ແຕ່ນອກພຸ້ນໃດ໋. ລາວມາແລ້ວຈັ່ງໄດ້ອັນ ມານັ່ງໄຂປະຕູໃຫ້. ມານັ່ງໄຂປະຕູໃຫ້ລາວໄດ້ບັດນີ້ ເປີດເຂົ້າເປີດອອກໄດ້ບັດນີ້. ແຕ່ເກົ່າແມ່ນເພິ່ນກໍນັ່ງຊື່ໆໄດ້ ບໍ່ໄດ້ໄຂໄດ້ ນັ່ງລ້າໆໄດ້ ລາວຈົນເອົາຕຸກນ້ຳເຄາະຈັ່ງຊີ້. ບໍ່ເຮັດງານເນາະ. ແມ່ນຄວາມລາວໄດ໋ ເພາະວ່າເຂົາຈ້າງມາເນາະ. ແມ່ນແຫຼະ. ເຈົ້ານະມານັ່ງຢູ່ລ້າ ໆ ນັ່ງໄຂປະຕູຊື່ໆ. ຝັ່ງໄທເດ້ ໂອ້ຍ ທະນາຄານເຂົາຫັ້ນສະອາດສະອ້ານງຽບ. ເອີ ສະອາດເນາະ ຄົນໄທເນາະ. ຍາມນະໄຂປະຕູໃຫ້. ຍາມໄຂປະຕູບໍ່ ໄຂບໍ່. ໄປລະພີ່ນ້ອງ ຄລິບນີ້ກໍພໍ້ກັນຄລິບໜ້າຈ້າ ສະບາຍດີພີ່ນ້ອງ ບາຍບາຍ.